ເລີ່ມຈາກທີໜຶ່ງ ລະແມ່ນເລີ່ມຈາກສັດທາ. ສັດທາຄືຄວາມເຊື່ອເດ້. ໜຶ່ງ ເຊື່ອກຳ, ສອງ ເຊື່ອຜົນຂອງກຳ, ສາມ ເຊື່ອວ່າກຳເປັນຂອງທຸກຄົນ ແລະ ສີ່ ເຊື່ອການຕັດສະຮູ້ຂອງພຸດທະເຈົ້າ. ຄັນເຊື່ອແລ້ວລະຈຶ່ງ ຂໍ້ທີສອງຈຶ່ງຕໍ່ມາວ່າ ຕັ້ງໃຈປະຕິບັດ, ຕັ້ງໃຈເຮັດ, ຕັ້ງໃຈທຳ, ເອີ້ນວ່າວິລິຍະ, ຄວາມພຽນ, ຄວາມດຸໝັ່ນໃນການປະຕິບັດ ກໍຈະຕັ້ງໃຈ ຄັນມີສັດທາແລ້ວເນາະ. ຄັນຕັ້ງໃຈປະຕິບັດແລ້ວ ຕໍ່ເນື່ອງແລ້ວຈັ່ງມີອັນວ່າ ຄວາມຮູ້ສຶກໄດ້, ຄວາມຮູ້ສຶກໂຕໄດ້ ເອີ້ນວ່າສະຕິ. ຄັນຮູ້ສຶກໂຕໄດ້ ກໍຮູ້ສຶກໄດ້ໄວຂຶ້ນ ແລ້ວກໍຈິດເຮົາກໍນິ່ງເດ້, ຈິດກໍນິ່ງ, ຈິດຕັ້ງໝັ້ນ ເອີ້ນວ່າສະມາທິ. ສະມາທິໝັ້ນຄົງ ແລ້ວກໍພິຈາລະນາ ກໍເກີດປັນຍາ. ນີ້ ອັນນີ້ເອີ້ນວ່າຫຼັກການຂອງການປະຕິບັດ ຈະເລີ່ມຈາກສັດທາ ແລ້ວກໍວິລິຍະ ຄືຄວາມພຽນ ມັນກໍຈະໄດ້. ເພາະສະນັ້ນເຮົາຂາດໂຕວິລິຍະ ຂໍ້ທີສອງຫັ້ນ ໂຕວ່າປະຕິບັດຕະຫຼອດ ຕະຫຼອດນະ. ຊຸມເຮົາພັດບໍ່ໄດ້ປະຕິບັດຕະຫຼອດເນາະ ແຕ່ລະມື້ຫັ້ນ ບາງເທື່ອກໍມີແຕ່ວັນສິນ ມາຈຳສິນແລ້ວໄດ້ປະຕິບັດ. ບັດແຈ້ງມາກໍໄປທາງໃໝ່ ມັນເລີຍບໍ່ຕໍ່ເນື່ອງການປະຕິບັດ. ຄັນປະຕິບັດບໍ່ຕໍ່ເນື່ອງແລ້ວ ມັນກະນານເຫັນຜົນ ນານໄດ້ຜົນ ແຕ່ກໍເຮັດໃຫ້ເຮົາຫັ້ນຊ້າຕໍ່ມັກຜົນ ຊ້າຕໍ່ ເອີ້ນວ່າຄວາມເຂົ້າໃຈຂອງການປະຕິບັດ. ເພາະສະນັ້ນມື້ນີ້ຖືວ່າດີທີ່ທ່ານທັງຫຼາຍໄດ້ມາປະຕິບັດເນາະ ກໍຖືວ່າຈະໄດ້ເຂົ້າໃຈແນວທາງເບື້ອງຕົ້ນ. ສະນັ້ນການປະຕິບັດເນາະ ຄັນເວົ້າຍາວນີ້ເພິ່ນວ່າ ສະມະຖະ ແລະ ວິປັດສະນາກຳມະຖານ ມັນມີຢູ່ສອງຢ່າງ. ຄັນເວົ້າລວມວ່າປະຕິບັດທຳ ປະຕິບັດທຳ ຫຼືວ່າປະຕິບັດກຳມະຖານ ເວົ້າຄວາມລວມ. ຄັນແຍກວ່າປະຕິບັດສະມະຖະກຳມະຖານ ແລະ ວິປັດສະນາກຳມະຖານ ຄັນແຍກ ມີສອງຢ່າງໃນກຳມະຖານ. ສະມະຖະກຳມະຖານແມ່ນເນັ້ນຄວາມສະຫງົບນະ ເນັ້ນນັ່ງດົນ ຊົ່ວໂມງ 2 ຊົ່ວໂມງ 3 ຊົ່ວໂມງ 4 ຊົ່ວໂມງ 5 ຊົ່ວໂມງ ນັ່ງໄປເລື້ອຍໆ ແປວ່າເນັ້ນຄວາມສະຫງົບ. ຄັນວິປັດສະນານີ້ ຄືຍາດອນເວົ້າແລ້ວວ່າ ປະຕິບັດພອງຍຸບ ຫຼືວ່າໄວນິ່ງ ໄວນິ່ງ. ຄັນແບບວິປັດສະນາກໍຈະປະຕິບັດຢູ່ກັບການເຄື່ອນໄຫວ ຈະບໍ່ໄດ້ນິ່ງດົນເນາະ ມີແຕ່ຢູ່ກັບການເຄື່ອນໄຫວ ອາໄສການຝຶກສະຕິເນາະ. ຄັນຝຶກວິປັດສະນານີ້ແມ່ນເນັ້ນຝຶກສະຕິ ເນັ້ນໂຕຮູ້ຫຼາຍໆ. ຄັນສະມະຖະນີ້ເນັ້ນສະມາທິ ນີ້ ການປະຕິບັດຈະຕ່າງກັນ. ສະນັ້ນ ຊຸມເຮົາໄປປະຕິບັດຫຼາຍບ່ອນຈຶ່ງບໍ່ຄືກັນເນາະ. ບາງບ່ອນກໍໃຫ້ນັ່ງດົນໆ, ບາງບ່ອນກໍພາເຄື່ອນໄຫວຕະຫຼອດ ບໍ່ໄດ້ນິ່ງດົນ. ອັນນັ້ນເປັນເອີ້ນວ່າຫຼັກການຂອງການປະຕິບັດ. ແຕ່ຈຸດມຸ່ງໝາຍລະແມ່ນເພື່ອໃຫ້ເຂົ້າເຖິງມັກຜົນນິບພານ ຫຼືເວົ້າໃຫ້ແຈ້ງວ່າ ເປົ້າໝາຍແມ່ນໃຫ້ບັນລຸທຳຂັ້ນໃດຂັ້ນໜຶ່ງ ຕັ້ງແຕ່ໂສດາບັນຮອດອະລະຫັນເດ້. ຫຼືເປົ້າໝາຍອັນໜຶ່ງກໍຄື ເພື່ອໃຫ້ດັບທຸກ ດັບທຸກທາງໃຈໄດ້. ຮຽກວ່າເປົ້າໝາຍຂອງການປະຕິບັດທຳທີ່ພຸດທະເຈົ້າສອນໄວ້. ສະນັ້ນປະຕິບັດກຳມະຖານນີ້ເນາະ ເມື່ອລາງອາຈານໃຫຍ່ມະຫາປານ ເພິ່ນກໍໄປຝຶກຢູ່ນຳພະອາຈານທີ່ເປັນພະອາຈານພະມ້າມາສອນຢູ່ນີ້ແຖວກຸງເທບນີ້ ປະເທດເພື່ອນບ້ານ. ໄປຝຶກມາ ຫຼັງຈາກນັ້ນກໍມາສອນເຜີຍແຜ່ຕໍ່ ແລ້ວກໍມີລູກສິດລູກຫາ ຍາທ່ານໃຫຍ່ສາລີສືບທອດມາ ສະໄໝຫຼັງໆມາ 10 ກວ່າປີມານີ້ ແລະຕໍ່ມາກະຄູບາອາຈານຊຸມເຮົານີ້ແຫຼະ ສືບທອດຈາກຍາທ່ານສາລີມາ ກໍຖືວ່າເປັນສາຍທີ່ຝຶກມາຈາກອາຈານພະມ້າເນາະ ສາຍອັນເນາະ ມະຫາສີໄຊຍະດໍ. ຢູ່ພະມ້າມັນຈະມີສຳນັກມະຫາສີ ທີ່ເປັນສຳນັກສາກົນເນາະ ເພິ່ນກໍຈະສອນກຳມະຖານແບບຍຸບໜໍຟອງໜໍ ຫຼືວ່າແບບໄຫວນິ່ງ. ອາຈານໃຫຍ່ມະຫາປານຈຶ່ງນຳມາຂະຫຍາຍ ມາສອນ ແລ້ວກໍທ່ານສາລີສືບທອດມາ ມາຮອດຍຸກປັດຈຸບັນນີ້ກໍຊຸມເຮົາເນາະ ໄດ້ສືບທອດຈາກທ່ານສາລີມາ ແລ້ວກໍມາເຜີຍແຜ່ຕໍ່ ນຳພາສອນ. ສະນັ້ນການປະຕິບັດນີ້ ມັນຈຶ່ງມີຫຼັກການເດ້ ເອີ້ນວ່າຫຼັກການທາງກາຍ ເອີ້ນວ່າອິລິຍາບົດ. ອິລິຍາບົດນີ້ຄື ອິລິຍາບົດໃຫຍ່ມີສີ່ນະ ໜຶ່ງ ຢືນ ສອງ ຍ່າງ ສາມ ນັ່ງ ສີ່ ນອນ ຮຽກວ່າອິລິຍາບົດໃຫຍ່. ຍັງມີອິລິຍາບົດຍ່ອຍເດ້ ປະຕິບັດ ກາບກຳມະຖານ ເກັບສະຕິ ນີ້ ທ່າລຸກ ທ່ານັ່ງ ທ່າຍ່າງ ທ່າກູ້ຢຽດເຄື່ອນໄຫວ ລ້ຽວຊ້າຍລ້ຽວຂວາ ຫຼັບຕາ ກືນນ້ຳລາຍ ສັນເຂົ້າ ສົງນ້ຳ ນຸ່ງເຄື່ອງເນາະ. ການເຄື່ອນໄຫວຂອງກາຍທຸກໆຢ່າງ ມີການກຳນົດອິລິຍາບົດໝົດ. ການປະຕິບັດແບບທີ່ອາຈານໃຫຍ່ມະຫາປານສອນມາ ແມ່ນກຳນົດທຸກອິລິຍາບົດ. ຫຼັບຕາກໍໃຫ້ກຳນົດຮູ້ ກືນນ້ຳລາຍກໍໃຫ້ກຳນົດຮູ້ ລ້ຽວຊ້າຍລ້ຽວຂວາກໍໃຫ້ກຳນົດຮູ້. ອັນນີ້ເອີ້ນວ່າ ການປະຕິບັດແບບນີ້ນີ້ ຈຶ່ງອາໄສຄວາມດຸ ຄວາມໝັ່ນ ຄວາມເຂົ້າໃຈເນາະ ກໍບໍ່ເຫຼືອຫຼາຍ ການປະຕິບັດໃນລັກສະນະນີ້ ເນື່ອງຈາກວ່າສ່ວນຫຼາຍຄົນເຮົາປະຕິບັດນັ້ນຢາກແບບງ່າຍໆ ນັ່ງຫຼັບຕານິ່ງໆ ດົນໆ ບໍ່ຢາກຕີງ ບໍ່ຢາກເຄື່ອນໄຫວ ເນັ້ນສະມາທິຢ່າງດຽວເນາະ ກໍບໍ່ຜິດເນາະ ແຕ່ວ່າມັນ ແຕ່ລະສາຍເພິ່ນຈະຝຶກຕ່າງກັນ ວິທີການຝຶກຈະຕ່າງກັນ. ສະນັ້ນໄປແຕ່ລະບ່ອນຈຶ່ງບໍ່ຄືກັນ ການປະຕິບັດນັ້ນ. ອັນນີ້ເວົ້າວ່າ ຄວາມເປັນມາທີ່ເຮົາຈະຝຶກໃນຂັ້ນຕອນຕໍ່ໄປນີ້ ຢາກໃຫ້ເຂົ້າໃຈວ່າ ໂອ້ ເຮັດອັນນີ້ນີ້ຍ້ອນນີ້ມີຄູບາອາຈານເພິ່ນກະສອນມາ ແລ້ວເຮົາປະຕິບັດຕາມ. ບາງທີເຮົາກໍຈະເຫັນ ເອົາ ເປັນຫຍັງຄືຍົກມື ເປັນຫຍັງຄືເຮັດຈັ່ງຊີ້ ຮຽນມາແຕ່ໃສ ຊີ້ນະ ກໍຈະມີຄຳຖາມ. ສະນັ້ນ ຈຶ່ງວ່າມີຄູບາອາຈານໄດ້ສອນມາ ໄດ້ຝຶກມາ ໄດ້ເຜີຍແຜ່ມາເນາະ ຕັ້ງແຕ່ສະໄໝກ່ອນປົດປ່ອຍມາຮອດປັດຈຸບັນ. ເຫັນວ່າວິທີການຝຶກແບບຍຸບໜໍຟອງໜໍ ແບບໄຫວນິ່ງ. ສະນັ້ນ ນອກຈາກອິລິຍາບົດເຫຼົ່ານີ້ແລ້ວ ຍັງກຳນົດອາລົມ. ອາຈານໃຫຍ່ສາລີວ່າກຳນົດອາລົມ ອາລົມຫົກ ອາລົມຫົກ ອາລົມໝາຍເຖິງສິ່ງທີ່ມາກະທົບ. ກ່ອນຊິໄປກຳນົດອາລົມໄດ້ແລ້ວ ຕ້ອງຮູ້ວິປັດສະນາພູມຫົກ. ວິປັດສະນາພູມຫົກເປັນອາລົມ. ໂອ້ ໄກໄປ ໄກໄປເດີບາດນີ້ນະ. ຊິຕາມທັນຢູ່ບໍ່ນີ້? ວິປັດສະນາພູມຫົກ ມີຂັນຫ້າ ອາຍະຕະນະ 12 ທາດ 18 ອິນຊີ 22 ອະລິຍະສັດສີ່ ແລະ ປະຕິດຈະສະມຸບປະບາດ 12. ປາດໂທ້ ມືດຕຶບເລີຍບາດນີ້ນະ ຟັງມາເນາະ. ອັນນີ້ເວົ້າໃຫ້ເຫັນພາບຊື່ໆດອກເນາະ. ຄັນຊິຮຽນແທ້ໆ ຕ້ອງໄປນັ່ງເນາະ ອະທິບາຍໃສ່ກະດານ ຂຽນໃຫ້ຢ່າງດີ ຫຼືວ່າຕ້ອງໄດ້ຟັງຕະຫຼອດ ຕະຫຼອດ ຈັ່ງຊິເຂົ້າໃຈຂັນຫ້າແມ່ນຫຍັງ ອາຍະຕະນະແມ່ນຫຍັງ ທາດ ອິນຊີ ອະລິຍະສັດສີ່ ປະຕິດຈະສະມຸບປະບາດ. ແຕ່ລະຢ່າງໃນວິປັດສະນາພູມຫົກນະ ມັນມີສູດ ມີບົດຂອງມັນໃນການຮຽນນີ້. ອັນນີ້ເອີ້ນວ່າແນວທາງຂອງການປະຕິບັດ ເອີ້ນວ່າທິດສະດີປະກອບການປະຕິບັດ. ເພາະສະນັ້ນ ຜູ້ທີ່ຈະຕ້ອງປະຕິບັດສະມະຖະ ແລະ ວິປັດສະນາກຳມະຖານ ຈຶ່ງຕ້ອງຮູ້ສິ່ງເຫຼົ່ານີ້ ຈຶ່ງຈະງ່າຍຕໍ່ການປະຕິບັດ ຈະງ່າຍຕໍ່ການກຳນົດອາລົມເດ້. ຄັນບໍ່ຮູ້ສິ່ງເຫຼົ່ານີ້ແຫຼະ ຜູ້ຊິສອນໄປກໍສອນໄປບໍ່ໄດ້. ຊິໄປເວົ້າເລື່ອງກຳນົດອາລົມ ຂັນຫ້າ ຮູບນາມ ກໍຕາມບໍ່ທັນ ກຳນົດບໍ່ຖືກ. ສະນັ້ນຕ້ອງໄດ້ຜ່ານທິດສະດີໃນ ເອີ້ນວ່າວິປັດສະນາພູມຫົກເນາະ. ສະນັ້ນກັບມາວ່າ ສະມະຖະ ແລະ ວິປັດສະນານັ້ນ ສະມະຖະມີອາລົມຢູ່ 40 ເອີ້ນວ່າສະມະຖະ 40 ວິປັດສະນາມີອາລົມຫົກ ວິປັດສະນາພູມຫົກ ເດ້ເປັນອາລົມ. ອັນມັນມີສູດຂອງການປະຕິບັດຢູ່ເນາະ. ຖ້າເຮົາຮຽນຊຸມື້ນີ້ກໍຈະໄດ້ໄວ, ຮຽນຊຸມື້ກໍຈະໄດ້ໄວ, ປະຕິບັດຊຸມື້ກໍຈະໄດ້ໄວ. ສະໄໝຂ້ານ້ອຍ ຫຼືວ່າອາດຕະມາໄປຮຽນນີ້ ໄປຮອດສຳນັກປຶບແຫຼະ ຢູ່ເດີ່ນພະເນົານີ້ ເພິ່ນກໍສອນແຕ່ 2 ຊົ່ວໂມງໜຶ່ງເດ້ ບໍ່ໄດ້ສອນຫຼາຍ. ສອນແຕ່ວ່າ ເອົາ ນັ່ງຈັ່ງໃດ ມີຈັກຈັງຫວະ, ຢືນມີຈັກຈັງຫວະ, ກາບກຳມະຖານເຮັດຈັ່ງໃດ, ເກັບສະຕິເຮັດຈັ່ງໃດ, ແລ້ວກະຊ້ອມພໍຈື່ ແລ້ວກະໃຫ້ເຂົ້າຫ້ອງກຳມະຖານ, ໄປເຂົ້າຫ້ອງກຳມະຖານ ແລ້ວກະໄປເຮັດຜູ້ດຽວຢູ່ຫ້ອງກຳມະຖານນະ. ເອີ້ນວ່າຢູ່ຫ້ອງນ້ອຍໆ. ອາດຕະມາໄປຝຶກຢູ່ຫັ້ນປີໜຶ່ງ ຢູ່ຫ້ອງນ້ອຍໆ. ຍາດອນເພິ່ນໄປເບິ່ງຢູ່ເນາະ ຫ້ອງກຸຕິນຳເບີ 29 ຢູ່ເນີນພະເນົາ ຢູ່ໜອງຄາຍ. ປີໜຶ່ງໄປຝຶກຍ່າງ ຝຶກຢືນ ຝຶກນອນ ຝຶກກາບກຳມະຖານ ຝຶກເກັບສະຕິ ຝຶກກູ້ຢຽດເຄື່ອນໄຫວ ຝຶກສັນອາຫານ ຝຶກສົງນ້ຳ ຝຶກນຸ່ງເຄື່ອງ ຝຶກກູ້ຢຽດເຄື່ອນໄຫວ ຢູ່ໃນຫ້ອງກຳມະຖານປີໜຶ່ງເນາະ. ແລ້ວກໍ 7 ມື້ 7 ມື້ໃດແລ້ວອອກມາຟັງເທດຫຼວງພໍ່ບຸນຊົງໃນວັດເນີນພະເນົາໜອງຄາຍ. ຫຼວງພໍ່ບຸນຊົງນີ້ເປັນລູກສິດຂອງອາຈານມະຫາປານເນາະ ລຸ້ນດຽວກັບຍາທ່ານໃຫຍ່ສາລີ ກັນຕະສີໂລ. ເພິ່ນກໍສອນ 7 ມື້ແລ້ວມາຟັງທຳສອບອາລົມ. ເພິ່ນກໍໃນປີໜຶ່ງນະ ມາຟັງເທດແຕ່ລະເທື່ອນະ ເພິ່ນກໍເທດຄຳເກົ່າເດ້ ເທດຄຳເກົ່າ ແຕ່ວ່າເຮົາຜູ້ປະຕິບັດນີ້ຄ່ອຍປັບເຂົ້າ ປັບເຂົ້າ ປັບເຂົ້າ ນີ້ຄ່ອຍເຂົ້າໃຈ. ເພິ່ນບໍ່ໄດ້ເທດແນວໃໝ່ ທຸກ 7 ມື້ກໍຈະເວົ້າແນວເກົ່າ ເວົ້າເລື່ອງປະຕິບັດວ່າ ຍ່າງເຮັດຈັ່ງໃດ ມີຈັກຈັງຫວະ, ຢືນຈັ່ງໃດ ມີຈັກຈັງຫວະ, ແລ້ວກໍກຳນົດອາລົມຈັ່ງໃດ, ເວົ້າແຕ່ແນວເກົ່າ. ເຮົາກໍຟັງ ຟັງແລ້ວກໍຈື່ເອົາ ຈື່ເອົາ ແລ້ວກໍເອົາໄປປັບໃນການປະຕິບັດຂອງເຈົ້າຂອງຫັ້ນ. ອາທິດໜຶ່ງປັບເທື່ອໜຶ່ງ, ອາທິດໜຶ່ງປັບເທື່ອໜຶ່ງ. ປີໜຶ່ງເນາະ 3 ເດືອນທຳອິດນີ້ໄປເຂົ້າກຳມະຖານນີ້ບໍ່ໄດ້ຫຍັງ ຍັງບໍ່ຮູ້ຫຍັງ ປັບການປະຕິບັດຍັງບໍ່ລົງໂຕ ຈົນອອກພັນສາແລ້ວ ເດືອນທີ 4 ຈັ່ງເຂົ້າໃຈວິທີການປະຕິບັດ ແລ້ວຄ່ອຍປັບ ຄ່ອຍໄປຕາມທາງ ປັບໄດ້ແລ້ວກໍມ່ວນເດ້ ບາດນີ້ມ່ວນ ປະຕິບັດມ່ວນ. ອັນນັ້ນເອີ້ນວ່າປະຕິບັດເຄັ່ງເຂົ້າຫ້ອງກຳມະຖານ ປິດວາຈາເດ້ ເອີ້ນວ່າເຂົ້າກຳມະຖານນະ ປິດວາຈາ. ສ່ວນເຮົານີ້ໄດ້ຍິນວ່າໄປເຂົ້າກຳມະຖານນີ້ 7 ມື້ ອັນນັ້ນໄປປະຕິບັດເຄື່ອນທີ່ທົ່ວໄປຊື່ໆ ເພິ່ນກໍຈະສອນທົ່ວໄປ ຈະບໍ່ເນັ້ນຫຍັງຫຼາຍ ມີແຕ່ໃຫ້ເຂົ້າໃຈວິທີການປະຕິບັດເບື້ອງຕົ້ນ. ຄັນໄປເຂົ້າຫ້ອງກຳມະຖານນີ້ ຕ້ອງໄດ້ຮຽນ ຄືເວົ້າໃຫ້ຟັງ ໄດ້ເຂົ້າໃຈທັງໝົດກ່ອນ. ແຕ່ເວລາເຂົ້າຫ້ອງກຳມະຖານ ຈະບໍ່ມີຂຽນໜັງສື ຈະບໍ່ມີໄຫວ້ພະສູດມົນ ຈະບໍ່ມີອັນນີ້ ເບິ່ງໂທລະສັບນີ້ບໍ່ມີນະ ຊິໄປເຄຍໂທລະສັບນີ້ບໍ່ໄດ້ ປະຕິບັດກຳມະຖານ ບໍ່ໃຫ້ເວົ້າກັບໃຜ ບໍ່ໃຫ້ຂຽນໜັງສືນະ. ແຕ່ວ່າສະໄໝນັ້ນໂຊກດີບ່ອນວ່າບໍ່ທັນມີໂທລະສັບ ໄປປະຕິບັດມັນເລີຍງ່າຍ ມັນເລີຍງ່າຍ ບໍ່ກັງວົນ ໃຊ້ແຕ່ໂມງຕິດຝາ ເບິ່ງໂມງ. ແລ້ວກະປະຕິບັດຫັ້ນ ແບ່ງຕາລາງເປັນຊົ່ວໂມງເດ້ ເປັນຊົ່ວໂມງ ຕື່ນ 3 ໂມງ 3 ໂມງເຊົ້າຕື່ນ ປະຕິບັດຈົນຮອດ 10 ໂມງແລງ ຄ່ອຍພັກ ຄ່ອຍໄດ້ນອນ. ຕື່ນມາແລ້ວກະໄປເຮັດກິດສ່ວນໂຕ ລ້າງໜ້າຖູແຂ້ວ ແລ້ວກະມາຍ່າງຊົ່ວໂມງໜຶ່ງ ຍ່າງຊົ່ວໂມງໜຶ່ງ ແລ້ວກະມານັ່ງຊົ່ວໂມງໜຶ່ງ ນັ່ງຊົ່ວໂມງໜຶ່ງ ແລ້ວກາບກຳມະຖານຊົ່ວໂມງໜຶ່ງ ແລ້ວມາເກັບສະຕິຊົ່ວໂມງໜຶ່ງ ແລ້ວມາຢືນຊົ່ວໂມງໜຶ່ງ ແລ້ວມາກູ່ຢຽດເຄື່ອນໄຫວຊົ່ວໂມງໜຶ່ງ. ບຶດດຽວກະຄ່ຳ ບຶດດຽວກະຄ່ຳ ຍົກຍ່າງຢຽບ ຍົກຊ້າຍຍົກຂວານະ ເບື້ອງລະ 5 ນາທີ ໃຫ້ຄ່ອຍໆປະຕິບັດ ຊົ່ວໂມງໜຶ່ງນີ້ໄດ້ສອງຖ້ຽວ ພໍດີໝົດຊົ່ວໂມງໜຶ່ງ ປະຕິບັດຊ້າໆ. ບໍ່ຄືເຮົາເດ້ ຍ່າງປຶບປັບ ປຶບປັບ ປຶບປັບ ແຕ່ວ່າປະຕິບັດຢູ່ຫ້ອງນັ້ນ ເອີ້ນວ່າເປັນການຝຶກ ຄ່ອຍໆ ຊ້າໆ ສັນເຂົ້າກໍຄ່ອຍໆຕັກ ຄ່ອຍໆສັນ ຄ່ອຍໆຫຍ້ຳ ຄ່ອຍໆກືນນະ. ບໍ່ງ່າຍ ບໍ່ງ່າຍເດ້ ຊຸມປະຕິບັດ. ສະນັ້ນຈຶ່ງວ່າ ຜູ້ໃດມີສັດທາແລ້ວຈັ່ງສູ້ໄດ້ປະຕິບັດ. ໃນ 3 ເດືອນທຳອິດນັ້ນ ໄປຂໍອອກກຳມະຖານສາມເທື່ອນຳຫຼວງພໍ່ນະ ໄປແລ້ວ ມຶງມາຫຍັງນີ້ ຫຼວງພໍ່ວ່າ ໂອ້ຍ ບໍ່ໄຫວແລ້ວຫຼວງພໍ່ ບະ ເພິ່ນວ່າ ບໍ່ໄຫວເຮັດຈັ່ງໃດ ເພິ່ນວ່າ ມຶງມາເປັນຕົວແທນປະເທດລາວເດ້ ເພິ່ນວ່າເດ້ ເພິ່ນວ່າມຶງເດ້ເນາະ ໝົດວັດນີ້ມີມຶງຜູ້ດຽວເດ້ ປະເທດລາວນີ້ ສູ້ ເພິ່ນວ່າເດ້ ເກົາຫົວຍອກໆ ກັບໄປ ກັບໄປເຂົ້າຫ້ອງຄືເກົ່າ. ນີ້ ອີກເດືອນໜຶ່ງກໍມາຂໍອີກ ເພິ່ນກໍບໍ່ໃຫ້ອອກ. ບັດອອກພັນສາແລ້ວ ເດືອນທີ 4 ເພິ່ນຖາມເດ້ບັດນີ້ ມຶງຊິອອກບໍ່ກຳມະຖານນະ ຊິໃຫ້ອອກ ບໍ່ ບໍ່ອອກບັດນີ້. ນີ້ ເພິ່ນຮູ້ເດ້ ຫຼວງພໍ່ນະ ຮູ້ອາລົມເດ້ ວ່າເຮົາໄປໄດ້ແລ້ວບັດນີ້. ເພິ່ນກໍທຳທ່າທາງວ່າທົດສອບອາລົມ ຄັນຢາກອອກຊິໃຫ້ອອກ ບໍ່ ບໍ່ອອກ ແກວ່ງຫົວ. ເພິ່ນກໍຍິ້ມແລ້ວກໍຍ່າງໄປ. ເພິ່ນຮູ້ອາລົມຜູ້ປະຕິບັດ. ຈາກນັ້ນກໍມ່ວນປະຕິບັດ ຈຶ່ງເຂົ້າໃຈເຫັນຮູບເຫັນນາມ ເຫັນຮູບເຫັນນາມ. ບັດນີ້ເຫດການໜຶ່ງ ປະຕິບັດໄປເດືອນທີ 6 ປະຕິບັດຢູ່ວັດເນີນພະເນົາ ມັນກໍມີ ໃກ້ໆ ມັນກໍມີເທັກມີບາເດ້ເນາະ ເຂົາກໍເປີດເພງ ມັນມີຫຼາຍເພງເດ້. ເພງສາທິດ ທອງຈັນເດ້ ຕອນນັ້ນກຳລັງດັງ ສາທິດ ທອງຈັນ ກະນັ່ງປະຕິບັດເກັບສະຕິ ເພງກະດັງມາ ດັງມາ ດັງມາ. ມັນມີຄຳໜຶ່ງ ເພງນັ້ນມາ ມັນເປັນພາສາໄທເດ້ເນາະ ຄິດທຳໄມ ຄິດໄປເປົ່າປະໂຫຍດ ຕຳຕຶກໂລດໃຈນະ. ເຮົາຄິດຫຍັງວະ ຊີ້ນະ ເຮົາກະນັ່ງຢູ່ນີ້ ຄິດໄປເຮັດຫຍັງ? ຄວາກໂລດເດ້ ແຈ້ງຄວາກ. ໂອ້ ປະມານຢູ່ເກືອບ 10 ໂມງແລ້ວ 10 ໂມງກາງຄືນນະ ປະຕິບັດແລ້ວ ຄິດວ່າຊິພັກແລ້ວ ຄວາມຄິດມັນມາຫຼາຍ ກຳນົດເມື່ອຍແລ້ວ ໂອ້ ຊິພັກ. ພໍດີເພງນັ້ນມາ ຄິດທຳໄມ ຄິດໄປເປົ່າປະໂຫຍດ ຄວາກບາດດຽວໂລດ ເຫັນບໍ່? ອາລົມ ເວລາມັນຊິເຂົ້າໃຈນະ ບໍ່ຍາກເດ້ ຕຳຕຶກມັນກະແຈ້ງຄວາກ ສະຕິເຮົາມາຮຸ່ງໂລດ. ຈາກນັ້ນກໍປະຕິບັດໄລຍະໜຶ່ງແລ້ວກໍພັກ ຕື່ນມາກໍປະຕິບັດຕໍ່ເນາະ. ແລ້ວກໍມີຕອນໜຶ່ງ 6 ເດືອນແລ້ວ ໝໍມາສັກຢາໃຫ້ຜູ້ປະຕິບັດເດ້ ມາເຊັກສຸຂະພາບທຸກ 6 ເດືອນ. ແລ້ວກໍໄປນັ່ງລຽນຄິວ ນັ່ງຫຼັບຕາ. ຫຼວງພໍ່ບອກເລີຍວ່າ ໄປສັກຢາກໍໄປ ກໍກຳນົດໄປ ຍ່າງກຳນົດໄປ ໄປນັ່ງແລ້ວກໍກຳນົດ. ເວລາເຂົາສັກຢາເຈັບກໍໃຫ້ກຳນົດເຈັບ ນັ່ງໄປ ສັກຢາແລ້ວກໍຍ່າງມາ ຊິຮອດຫ້ອງ ຮອດໜ້າຫ້ອງແລ້ວ ມັນເຫັນຄວາມຄິດວາບລົງ ວາບລົງ ໂອ້ ເຫັນປັດຈຸບັນ ເຫັນຄວາມຄິດມັນດັບລົງ ດັບລົງ ດັບລົງ. ມ່ວນໃນຕອນນັ້ນນະ ມ່ວນ ມ່ວນ ແລ້ວສະຕິມັນມາ ໃຈມັນກໍວາບ ວາບ ວາບ ເຢັນຂຶ້ນ ເຢັນຂຶ້ນ. ເມື່ອເຊົ້າຫຼວງພໍ່ມາເລີຍ ຫຼວງພໍ່ນີ້ເພິ່ນພິເສດ ເພິ່ນຮູ້ ທັງໆທີ່ເພິ່ນຢູ່ກຸຕິເພິ່ນ ເພິ່ນກໍຮູ້ວ່າຜູ້ເຂົາປະຕິບັດເປັນຈັ່ງໃດ. ມື້ເຊົ້າຍ່າງມາ ມາເຄາະຕູ້ເລີຍ ມາສ່ອງເບິ່ງ ສ່ອງເບິ່ງແລ້ວ ກາເພິ່ນ ເອີ ໄດ້ແລ້ວ ເວົ້າເທົ່ານັ້ນແຫຼະ ເອີ ໄດ້ແລ້ວ ວ່າຊັ້ນເດ້. ແລ້ວກໍລົງ ຍ່າງລົງຈາກກຸດ ເຮົາກໍປະຕິບັດຕໍ່. ແຕ່ວ່າປະຕິບັດນີ້ບໍ່ງ່າຍເນາະ. ຍາມເຊົ້ານີ້ໄປນັ່ງໜ້າຫ້ອງແບບປະຕູຊິມນີ້ແຫຼະ ກໍໄປນັ່ງໜ້າປະຕູ ເປີດປະຕູໃຫຍ່ໄວ້ ແລ້ວກໍເອົາໄວ້ແຕ່ກັນຍຸງ. 9 ໂມງກໍເນນນ້ອຍ ຍູ້ລໍ້ແຕະແລັດ ແຕະແລັດ ແຕະແລັດມາ ແລ້ວກໍຈັບປິ່ນໂຕມາວາງໄວ້. ຍູ້ປະຕູເຂົ້າມາ ແລ້ວກໍເອົາປິ່ນໂຕມາວາງ ແລ້ວກໍເຄນປິ່ນໂຕອາຫານ ກໍສັນເຂົ້າ 9 ໂມງຫາ 11 ໂມງ 2 ຊົ່ວໂມງ ຈັ່ງແລ້ວ. ຫຼືວ່າວິທີການປະຕິບັດນະ ອັນນີ້ເລົ່າໃຫ້ຟັງວ່າ ຂະບວນການຂອງການປະຕິບັດວ່າໄປຈັ່ງໃດ ມາຈັ່ງໃດ ໃຫ້ຊຸມແມ່ຫັ້ນໄດ້ຟັງເນາະ. ເພາະວ່າບໍ່ອີ່ຫຼີກໍບໍ່ໄດ້ເລົ່າເດ້ ໄປບາງບ່ອນກໍນິມົນເທດກໍເທດແລ້ວ ບໍ່ ນິຍາດອນວ່າໃຫ້ນຳພາປະຕິບັດ ອະທິບາຍກ່ອນແລ້ວນຳພາປະຕິບັດ ກໍເລີຍເລົ່າໃຫ້ຟັງ ພໍເປັນແນວທາງໃຫ້ເຫັນວ່າ ສິ່ງທີ່ໄດ້ມານະ ກໍບໍ່ງ່າຍປານໃດ ແຕ່ກໍບໍ່ຍາກປານໃດ. ກໍບໍ່ໄດ້ຢູ່ໄກ ກໍຢູ່ໜອງຄາຍ ບ້ານເນີນພະເນົາ ໜອງຄາຍນີ້ ໄປລີ້ປະຕິບັດ. ພໍ່ຕູ້ແມ່ຕູ້ຢູ່ບ້ານນັ້ນຊອກຫາເດ້ ຊອກຫາອາດຕະມາ ວ່າລູກຂ້ອຍໄປໃສ ມາຖາມຫາ ຖາມຫານຳແມ່ຂາວ ຜູ້ເປັນນ້າສາວຫັ້ນ. ນ້າສາວນະເອົາບວດ ນ້າສາວເປັນແມ່ຂາວເດ້ ແມ່ຂາວກອງແພງເອົາບວດ. ມາຖາມມາ ຫ້ວຍ ແມ່ຂາວ ຂ້ອຍກໍບໍ່ຮູ້ຈັກເພິ່ນໄປໃສ ວ່າຊັ້ນເດ້. ພາກັນຊອກຫາປີໜຶ່ງ ຊອກຫາ ແລ້ວອອກກຳມະຖານແລ້ວຈັ່ງກັບໄປຫາເພິ່ນ. ຜູ້ເຖົ້າດີໃຈ ທັງໄຫ້ທັງຮ້ອງ ຜູ້ເຖົ້າດີໃຈ ເຫັນກັບໄປ. ເພາະບໍ່ມີໃຜຮູ້ເດ້ ໄປນະ ບໍ່ໄດ້ບອກໃຜ. ແມ່ຂາວກໍບໍ່ຮູ້ ຍາທ່ານພູມກໍບໍ່ຮູ້. ແຕ່ກີ້ຍາທ່ານພູມຢູ່ວັດຊຳບັກແຮນ ເພິ່ນກໍບໍ່ຮູ້ ຈັກມັນໄປໃສ ວ່າຊັ້ນເດ້. ບັດນີ້ຍາມເຮົາເກີດຢູ່ຊຽງຂວາງກໍບໍ່ບອກ ຜູ້ພາໄປກໍບໍ່ບອກ. ໄປເຮັດໜັງສືໃບດຽວໄປ ແລ້ວກໍໄປຢູ່ປີໜຶ່ງ ບັດມານີ້ຫຼວງພໍ່ຈ້າງເຮືອໃຫ້ຂ້າມຊຽງຂວາງ ຈ້າງເຮືອຈັກຂ້າມ ຂ້າມໄປຮອດ ມາຮອດຊຽງຂວາງ ປກສ ມາ ເອົາ ມາແຕ່ໃສນີ້? ມາແຕ່ໜອງຄາຍ. ເອົາ ຄືມາຈັ່ງຊີ້? ບໍ່ມີໜັງສື. ບໍ່ຢ້ານເຂົາເຈົ້າຈັບບໍ? ຈັບໂລດ ບໍ່ຢ້ານດອກ ວ່າຊັ້ນເດ. ເຂົາເຈົ້າກໍບອກ ພຸ້ນເດີ ໄປວັດປ່າເດີ ໃກ້ໆວັດປ່າ. ກໍເລີຍໄດ້ມາ ແລ້ວກໍມາຢູ່ວັດປ່າຊຽງຂວາງ. ກໍພໍດີຍາພໍ່ເກີດວ່າ ຍາທ່ານສາລີນີ້ ເພິ່ນຊິເຮັດເປີດອົບຮົມທຳມະກະທຶກຢູ່ນາຄູນ ເດືອນ 6 ແລ້ວເພິ່ນກໍມາສົ່ງນຳຍາທ່ານສາລີ. ຫຼວງພໍ່ຢູ່ເໜືອພະເນົາ ເພິ່ນວ່າ ມຶງເມືອນີ້ ມຶງໄປຫາອາຈານສາລີເດີ ເພິ່ນວ່າເດ້. ເພິ່ນບອກໄວ້ ກໍເລີຍໄດ້ມາ ກໍປະຕິບັດນຳຍາທ່ານສາລີ. ກໍບັດໝູ່ເລີກແລ້ວກະ ເພິ່ນກໍບອກວ່າ ບໍ່ໄປໃສເດີ ຢູ່ຊ່ອຍກັນ. ກໍເລີຍໄດ້ຢູ່ຮອດປັດຈຸບັນນີ້ໄດ້ ຢູ່ຊ່ອຍເພິ່ນ. ຮອດ 2013 ແລ້ວເພິ່ນກໍໜີປະແລ້ວ ຍັງແຕ່ເຮົາບາດນີ້ ຍັງແຕ່ເຮົາຢູ່ບາດນີ້. ເນຍ ເພາະສະນັ້ນຈຶ່ງວ່າ ຕອນຍາດອນຟັງເທດນັ້ນ ຢູ່ວິທະຍຸ ຍັງເທດບໍ່ເກັ່ງເດ້ຕອນນັ້ນນະ ເວົ້າໄປ ປານນັ້ນຍາດອນກໍຍັງຕິດໃຈ. ຍາດອນເປັນໄວລຸ້ນໄປທ່ຽວ ກັບມາແຕ່ທ່ຽວແລ້ວກໍຟັງເທດຕອນ 11 ໂມງກາງຄືນເດ້ ຟັງເທດແລ້ວກໍໄປຕາມໃຈຍາດອນ. ອັນທີ່ຍາດອນເວົ້າວ່າເປັນຄູບາອົງທຳອິດທີ່ເພິ່ນໄດ້ຟັງເທດແລ້ວຕິດໃຈ ເປັນຊັ້ນແຫຼະ. ຈັກເວົ້າຫຍັງ ແຕ່ວ່າຍາດອນເພິ່ນຕິດໃຈຊີ້ນະເນາະ. ກະຊັ້ນແຫຼະເນາະ. ແບັດໝົດບໍ່? ເນາະ ອັນນີ້ເລົ່າໃຫ້ຟັງ ສືບສາວເລົ່າເລື່ອງມາຮອດຍາດອນ ກະເປັນຊັ້ນແຫຼະ. ຍາດອນໄດ້ຟັງເທດແລ້ວກໍຕາມໃຈຍາດອນ ຕາມໃຈໄວລຸ້ນໜ້ອຍໜຶ່ງ ແລ້ວກະຕໍ່ມາກະສືບຕໍ່ ແຕ່ວ່າອອກຈາກຫ້ອງກຳມະຖານມານີ້ ສອນກຳມະຖານບໍ່ເປັນເດ້ ສອນບໍ່ເປັນ. ຍາທ່ານສາລີວ່າ ເອົ້າ ໄປສອນແມ້ ຄິດເຮັດຈັ່ງໃດເນາະ ຄິດ ເອົ້າ ຮຽນມາຈັ່ງໃດຊັ້ນໄປປະຕິບັດ? ເພິ່ນຈຶ່ງບອກວ່າເດ້ ເອົ້າ ກາບກຳມະຖານມີຈັກຈັງຫວະ? ຢືນມີຈັກຈັງຫວະ? ນັ່ງມີຈັກຈັງຫວະ? ໂອ້ ສອນແບບຊີ້ບໍ? ເອີ ແບບຊີ້ແຫຼະ ເພິ່ນວ່າເດ້. ໄປນຳພາຍ່າງ ກະຫາກເທດບໍ່ເປັນເທົ່ານັ້ນ ມີແຕ່ພາປະຕິບັດ. ໄດ້ມາຝຶກຢູ່ນາຄູນ 3 ປີເດ້ ຝຶກເທດ ຝຶກນຳພາໄຫວ້ພະ. 3 ປີນີ້ໄຫວ້ພະທຸກມື້ ເຊົ້າແລງບໍ່ຂາດ ແລ້ວກະຮຽນຈັບໄມເນາະ ຮຽນຈັບໄມ ຄ່ອຍມາຮອດຊຸມື້ນີ້. ວ່າສິ່ງທີ່ໄດ້ມາຈາກການປະຕິບັດນີ້ ມັນເປັນພະລັງ ເຮົາສືບຕໍ່ແລ້ວມັນກໍໄດ້. ສະນັ້ນຈຶ່ງຢາກ ທີ່ເວົ້າໃຫ້ຟັງນີ້ ໝາຍຄວາມວ່າ ຖ້າເຮົາຫາກຊິເອົາແທ້ກັບການປະຕິບັດ ກໍຕ້ອງຕັດສິນໃຈ. ຄັນວ່າ ໂອ້ ມື້ນີ້ໄປນັ່ງສະມາທິກ່ອນ, ໂອ້ ມື້ອື່ນໄປດອງກ່ອນ, ໂອ້ ມື້ອື່ນໄປຊຸມເຫຼົ້າກ່ອນນີ້ ສ່ຳນັ້ນແຫຼະ ສ່ຳນັ້ນແຫຼະ. ແຕ່ວ່າເຮົາ ຄັນເຮົາຕັ້ງໃຈນະ ມັນເປັນຈັ່ງຊີ້ເດ້. ເອີ້ນວ່າມັນຫາກຈັດສັນໃຫ້ເຮົາ ທຳມະກັບການປະຕິບັດນະ. ເວລາເຮົາປະຕິບັດເຂົ້າໃຈແລ້ວ ມັນກໍຈະວາງອັນອື່ນໄດ້ ວາງອອກ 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 ກໍຈະເດີນທາງໄປເລີຍກັບການປະຕິບັດ. ສິ່ງເສບຕິດ ມຶນເມົາ ເຫຼົ້າຢາປາແປ້ງ ມັນຈະຢູ່ທາງຫຼັງເຮົາບາດນີ້ ມັນຈະອອກເອງ. ອັນນີ້ວ່າ ການປະຕິບັດມັນຈະບອກເຮົາວ່າ ທຳອິດນີ້ເຮົາກໍ ເຮັດໄປຫຼາຍຢ່າງ ແຕ່ເວລາປະຕິບັດເຂົ້າແລ້ວກໍ ມັນກໍໄປຕາມແນວທາງຂອງມັນ ຂອງການປະຕິບັດ. ແລ້ວບໍ່ໃຫ້ຄິດຍາກ. ບາງຄົນວ່າ ປະຕິບັດທຳແລ້ວມັນຊິຢາກຫຍັງບໍ່? ມັນຊິຢາກໄດ້ຫຍັງບໍ່? ບໍ່ໃຫ້ຄິດອັນນັ້ນ. ເວລາເຮົາປະຕິບັດທຳມີປັນຍາແລ້ວ ສິ່ງທີ່ເຮົາຢາກໄດ້ ມັນໄດ້ມາໂດຍ ໄດ້ໄວອີກ ໄດ້ຫຼາຍກວ່າເກົ່າ ຊີ້ນະ. ບໍ່ຢາກໄດ້ກໍໄດ້ບາດນີ້. ເຮົາປະຕິບັດທຳ ເຂົ້າໃຈທຳ ໃຫ້ລອງກ່ອນ ລອງປະຕິບັດກ່ອນ ດຽວມັນຊິເປັນໄປເອງເນາະ. ອັນນີ້ທັງໝົດທັງມວນນີ້ແມ່ນຜ່ານການປະຕິບັດຕາມແນວທາງຂອງຄູບາອາຈານເນາະ. ບາງອົງກໍມັກເວົ້າວ່າ ເຮົາປະຕິບັດສາຍຫຼວງພໍ່ນັ້ນ ສາຍອາຈານນີ້. ທີ່ຈິງເວົ້າລວມໆນະ ເຮົາປະຕິບັດສາຍພຸດທະເຈົ້າແຫຼະ ສາຍພຸດທະເຈົ້າ. ຄູບາອາຈານກໍປະຕິບັດຫຼັກຂອງພຸດທະເຈົ້າ, ແຕ່ວ່າທີ່ເວົ້າວ່າສາຍນັ້ນສາຍນີ້ ເຮົາເຄົາລົບຄູບາອາຈານທີ່ເຮົາໄປຮຽນນຳເພິ່ນມາ ກໍເຄົາລົບເພິ່ນ ສັນລະເສີນເພິ່ນ ກໍວ່າເຮົາປະຕິບັດມາຈາກຄູບາອາຈານອົງນັ້ນອົງນີ້. ວ່າເປັນການສະແດງເຖິງຄວາມເຄົາລົບ ເປັນການສະແດງເຖິງຄວາມກະຕັນຍູ. ຄັນເຮົາເຄົາລົບບຸກຄົນໃດໜຶ່ງນີ້ ເວລາກ່າວກໍຈະກ່າວແຕ່ຄຸນງາມຄວາມດີຂອງຄູບາອາຈານຂອງເພິ່ນ. ອັນນີ້ເອີ້ນວ່າເຄົາລົບ. ບາງຄົນເຄົາລົບທ່ານນັ້ນ ເຄົາລົບທ່ານນີ້ ເຄົາລົບຕໍ່ໜ້າເພິ່ນ ສະບາຍດີພໍ່ ສະບາຍດີແມ່ ປິດຫຼັງໃສ່ວ່າ ຈັກເວົ້າຂວັນເພິ່ນຊະມາປິ. ອັນນັ້ນບໍ່ແມ່ນເຄົາລົບ ແມ່ນບໍ່? ຄັນເຄົາລົບນະ ເພິ່ນວ່າທັງຕໍ່ໜ້າ ແລະ ລັບຫຼັງ ຈະເວົ້າແຕ່ສິ່ງດີໆ ສັນລະເສີນຄຸນງາມຄວາມດີ. ນີ້ຫຼັກພຸດທະສາສະໜາແລ້ວ ເປັນຈັ່ງຊັ້ນ. ຄັນເຮົາປະຕິບັດທຳແລ້ວຈະຮູ້ໂຕນີ້ແຫຼະ ສະຕິຈະມາກຳນົດຮູ້ອາລົມຕ່າງໆທີ່ບໍ່ພໍໃຈ ມັນກໍຮູ້ທັນເດ້ເນາະ. ຢາກວ່າຈັ່ງຊັ້ນ. ໂອ້ ເວົ້າຍາວເດ້ນີ້ ຈັກໜ່ອຍຍະຖາທິປະໄຕມາ. ທີ່ເວົ້າຍາວນີ້ຍ້ອນວ່າບໍ່ຢາກພາປະຕິບັດຍາວເນາະ, ຊິນຳພາປະຕິບັດໜ້ອຍໜຶ່ງ ພໍເປັນແນວທາງໃຫ້ເຂົ້າໃຈ. ກໍຈະມີອິລິຍາບົດເນາະ, ຊິພາຍ່າງ ແລ້ວກໍພານັ່ງ ພາເກັບສະຕິ ເກັບສະຕິ. ໂຕກາບກຳມະຖານນີ້ບໍ່ເອົາກໍໄດ້. ຄັນສົນໃຈແລ້ວໄປຫ້ອງປະຕິບັດທຳທາດຫຼວງເດີ. ມີທຸກວັນພຸດນີ້ 6 ໂມງຫາ 8 ໂມງ ວັນພຸດນະ 6 ໂມງແລງ. ວັນສິນກໍ 6 ໂມງຫາ 8 ໂມງນີ້. ຊຸມແມ່ອອກ ໂຍມແມ່ອອກແສງນີ້ໄປປະຈຳ. ວັນພຸດກັບວັນສິນແມ່ນຕອນ 6 ໂມງຫາ 8 ໂມງ ພາປະຕິບັດ. ອັນນັ້ນວ່າໄປທຸກວັນພຸດກັບທຸກວັນສິນກໍຊິໄດ້ຫຼາຍເຕີບ. ໄປເດີ ຄັນສົນໃຈ ຍາຍດອນພາໄປກໍໄດ້. ອັນນັ້ນວ່າບ່ອນປະຕິບັດ ບ່ອນນຳພາປະຕິບັດ ມັນຈັ່ງຊິຕໍ່ເນື່ອງໃນການປະຕິບັດ. ຢ່າງໜ້ອຍກໍເດືອນໜຶ່ງກໍສີ່ເທື່ອ ວັນສິນນະ ແລ້ວກໍບວກກັບວັນພຸດກໍຊິປະມານເດືອນໜຶ່ງຫົກເທື່ອ ກໍສົມຄວນແລ້ວເດ້. ເດືອນໜຶ່ງຫົກເທື່ອສົມຄວນແລ້ວ. ເອີ້ນວ່າ ອັນສອງມາແລ້ວ ການປະຕິບັດນີ້ ຢ່າຟ້າວໄປແຮງຫຼາຍເດີ. ຢ່າໄປແຮງຫຼາຍ. ບູຮານວ່າ ຄັນຊິໄປທາງໜ້າ ໃຫ້ຫຼຽວຫຼັງຄືເກົ່າ, ຄັນບໍ່ລືຖືເທົ້າ ແລ້ວເຊົາຖອນ ຢ່າສູ່ໄປ. ໝາຍຄວາມວ່າ ເຮົາຊິໄປກໍຕ້ອງຄຳນຶງເຖິງວ່າ ທາງຫຼັງເຮົານີ້ ເຮົາຊຳລະສະສາງໄດ້ສ່ຳໃດ ເຮົາຈັ່ງຊິໄປທາງໜ້າ. ເປັນຫຍັງຈຶ່ງວ່າຈັ່ງຊັ້ນ? ບາງຄົນວ່າ ຂ້ານ້ອຍຕັດແຫຼະ ເບື່ອແຫຼະ ທາງໂລກນີ້ ໄປບໍ່ເກີນ 3 ມື້ ອາຈານ ຂ້ານ້ອຍຍັງມີພາລະຢູ່ ຂໍກັບເມືອກ່ອນ ເຫັນບໍ່? ເປັນຊັ້ນເດ້. ໄປຫາອາດຕະມານີ້ເນາະ ໄປແລ້ວກະ ບາງຄົນກະຈັ່ງຊີ້ເດ້ ໄຫ້ຊຶກໆໄປເດ້ ສູບຂີ້ມູກ ເຊັດນ້ຳຕາ ຊຶກໆໄປ. ເອົ້າ ເປັນຫຍັງນີ້? ໂອ້ຍ ຂ້ານ້ອຍເບື່ອແຕ່ໂລກນີ້ ເບື່ອແທ້ເບື່ອວ່າ ບໍ່ຢູ່ແລ້ວທາງໂລກນີ້ ຊິມາຢູ່ວັດແລ້ວນະ. ມື້ທີສາມ ພໍອອກມາແລ້ວກໍຍ່າງນຳກົ້ນກັນມາ ອາຈານກາບປັບປັບ ໂອ້ ຂ້ານ້ອຍນີ້ຄຶກຄັກແລ້ວ ວ່າຊັ້ນ ຊິຂໍກັບເມືອກ່ອນ. ໃຈດີເດ້ ເຂົາເຈົ້າມາອອຍ ໃຈດີແຫຼະ. ຕອນຄຽດນະ ບໍ່ເອົາຫຍັງແລ້ວ ເບື່ອໂລກແລ້ວ ຄຽດ. ບັດພໍອອກໄປອອຍ ດີແລ້ວກະມາຂອບອາຈານ ຂ້ານ້ອຍຂໍເມືອກ່ອນ ຍັງມີພາລະຢູ່ ເມືອກ່ອນ. ເປັນຊັ້ນແຫຼະ ຈຶ່ງວ່າໃຫ້ຄຶກຄັກໆ ນັ້ນລະໄປ. ເວລາເຮົາໃຈຮ້າຍຜູ້ໃດຜູ້ໜຶ່ງນີ້ ມັນຄືຊິບໍ່ເວົ້ານຳກັນໝົດຊາດນີ້ ບັດໃຈດີແລ້ວກະຄືເກົ່າ. ຈຶ່ງວ່າໃຫ້ ຢາກເວົ້າວ່າການປະຕິບັດນີ້ໃຫ້ຄ່ອຍເປັນຄ່ອຍໄປ. ຄືອາດຕະມາບອກວ່າ ໄປປະຕິບັດຢູ່ທາດຫຼວງນີ້ ທຸກວັນພຸດກະເດືອນໜຶ່ງສີ່ເທື່ອ ກະສ່ຳນັ້ນກະເລີ່ມໄດ້ດີລະ. ແລ້ວຄ່ອຍຫຍັບເຂົ້າ ຫຍັບເຂົ້າ ຖ້າວ່າເຮົາ ມັນໄດ້ມັກໄດ້ຜົນ ມັນຫາກເປັນໄປເອງຂອງການປະຕິບັດ ເຮົາກໍຫຍັບເຂົ້າ ຫຍັບເຂົ້າ ສຸດທ້າຍແລ້ວມັນຈະບອກເຮົາເອງ ສະຕິບອກ ເອີ ສ່ຳນີ້ໄປໄດ້ລະ ກໍຈະໄປທາງໜ້າໄດ້ເລີຍ. ເປັນຊັ້ນໃດ. ອັນນີ້ວ່າວິທີການປະຕິບັດນີ້ ຢ່າຄິດວ່າຊິໄປແຮງບາດດຽວ. ເຮັດແບບຊີ້ແຫຼະນີ້ ຍາດອນພາປະຕິບັດນີ້ ທຸກວັນສິນແຫຼະ ກໍພາເຮັດເດີ. ຢ່າງໜ້ອຍເອົາວັນສິນໃຫຍ່ກ່ອນ ເດືອນໜຶ່ງສອງເທື່ອກໍພໍລະ. ບັດເຂົ້າໃຈແລ້ວກໍຫຍັບເຂົ້າ ສິນນ້ອຍເຂົ້າອີກ ບາດນີ້ເປັນເດືອນລະສີ່ເທື່ອ ເຫັນບໍ່? ຄ່ອຍຕູດເຂົ້າ ຕູດເຂົ້າ. ຄັນມັນເຂົ້າເຖິງແລ້ວ ຫ້າມກໍບໍ່ໄດ້ ບາດນີ້ໄປທາງໜ້າຢ່າງດຽວ ມັນຮູ້ເອງ ບາດນີ້ ຈັ່ງໃດ ສິ່ງທີ່ອື່ນມັນວາງໄດ້ເອງ ມັນຈັດສັນໃຫ້ເຮົາເອງ ຄອບຄົວ ສິ່ງຕ່າງໆ ມັນຈະຈັດສັນໃຫ້ ມັນຈະບອກວ່າ ອັນນີ້ວາງໝ່ອງນີ້ ໝ່ອງນີ້ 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 ມັນຈະບອກເຮົາ ແລ້ວເຮົາກໍຢູ່ງ່າຍ ປະຕິບັດງ່າຍ.